ນີ້ທຸກຄົນ ຍັງຈື່ໄດ້ບໍ່ ຊາຍສີ່ຄົນນີ້ເນາະ ແຕ່ກ່ອນນະເນາະ ເຄີຍໂທໄປຂູ່ແມ່ທ້າວມືດຫັ້ນນະ ວ່າທ້າວມືດຫັ້ນບອກວ່າ ທາງສີ່ຄົນນີ້ລັກເອົາຄຳອອກມາເນາະ ລັກສອດຄຳອອກມາ. ແຕ່ກ່ອນເຄີຍໂທໄປຂູ່ວ່າຈະເອົາຕຳຫຼວດມາຈັບທ້າວມືດນະ ແມ່ນບໍ່? ແຕ່ສຸດທ້າຍມາຟັງນຳກັນຄລິບນີ້. ມີແຕ່ເທົ່ານັ້ນນະ ຢ່າງອື່ນກໍບໍ່ມີ. ຝັນກໍຝັນຫຼາຍແລ້ວ ເລົ່າ ແລ້ວກໍພາຍຫຼັງອັນຈົບອັນທີມງານກູ້ໄພແລ້ວ ແຕ່ລະຄົນຈຶ່ງເລົ່າ ກ້າເລົ່າຄວາມຝັນຂອງຕົວເອງຫັ້ນນະ ເພາະວ່າຊິເລົ່າຕອນນັ້ນມັນຊິຢ້ານຫັ້ນນະ ຫຼືວ່າຢ້ານຄົນອື່ນ ຫຼືວ່າຕື່ນຕົກໃຈ ແລ້ວກໍອີກໍຝັນແດ່ ເພາະວ່າສາເຫດທີ່ເອົາແຮ່ອອກມາ ຍ້ອນວ່າອີຝັນແດ່ ອີຝັນແບບວ່າເຂົາເຈົ້າອະນຸຍາດໃຫ້ເອົາອອກມາແລ້ວ ແມ່ນບໍ່ອີ? ເຮົາຍັງ ແມ່ນໆ ເອົາອອກມາກໍຄິດວ່າຊິບໍ່ເປັນແນວນີ້ ເອົາອອກມາກໍ ຄັນໄລ່ເງິນໂຕນັ້ນມາກໍຊິແກ້ບາບແກ້ບຸນນະ ລ້ຽງພີ່ນ້ອງໄທບ້ານນັ້ນແຫຼະ ຈຶ່ງໄດ້ເອົາອອກມາ. ແລ້ວກໍບໍ່ພໍແຫຼະ ອັນເງິນອັນໂຕນັ້ນນະ ອັນ ແມ່ນ ແກ້ບາບແກ້ບຸນນະ ແລ້ວກໍອັນໄດ້ຈົກເງິນຕົວເອງອອກອີກ ຫຼາຍເຕີບ ຫຼາຍເຕີບ. ເພາະວ່າອີມາເລົ່າຄວາມຝັນໃສ່ເຮົາ ອັນທີມງານເຮົາກໍວ່າຝັນແທ້ວ່າ ຝັນແທ້ຈຶ່ງເອົາອອກໄປໄດ້ ເຮົາວ່ານີ້ ເພິ່ນກໍວ່າຝັນແທ້ ຝັນແທ້ເນາະ. ແລ້ວກໍເພິ່ນຕາມຄວາມຝັນວ່າແນວໃດກໍອີ? ມັນອັນ ຝັນວ່າອັນແຮ່ນີ້ເອົາອະນຸຍາດເອົາອອກໄດ້ບໍ່ ລາວວ່າເອົາອອກໄດ້ ເອົາອອກໄດ້ແຕ່ເທື່ອດຽວນີ້ແຫຼະ ເທື່ອໜ້າບໍ່ໃຫ້ແລ້ວ ແນວນີ້ ແລ້ວເຮົາຈຶ່ງຄ່ອຍເອົາອອກມາ. ເອົາອອກແຕ່ໜ້ອຍດຽວໜຶ່ງນະ. ເພາະວ່າເຮົາຖອກຖິ້ມແລ້ວ ອັນແຮ່ໂຕນັ້ນຫັ້ນນະ ແລ້ວລວມທັງຂອງມືດແດ່ ມືດຈຶ່ງ ອັນ ມັນຈຶ່ງ ອັນ ເປັນຮ່ວມສ່ວນນຳດຽວນັ້ນແຫຼະ ບັດນີ້ນະ ເພາະວ່າເປັນທັງຫ້າຄົນ ແບບວ່າ ແລ້ວກ່ອນຊິເອົານະ ເຮົາ ອັນ ທັງຫ້າຄົນນີ້ໄປນົບກັບ ອັນ ແບບວ່ານົບໄປໄຫວ້ອັນສິ່ງສັກສິດຢູ່ນັ້ນນະ ຂໍອະນຸຍາດເຂົາເຈົ້ານະ ໄປນົບໄປໄຫວ້ ແບບວ່າຂໍອອກ ເອົາແຮ່ນີ້ອອກໄປເດີ ຖ້າວ່າຂາຍໄດ້ຫາກໄດ້ເງິນ ຈະເອົາໄປຊື້ງົວ ຊື້ຄວາຍ ຊື້ໝູ ເອົາມາແກ້ບາບແກ້ບຸນ ໂດຍທີ່ບໍ່ມີໃຜເອົາເງິນນັ້ນຈັກກີບນີ້ນະ. ແລ້ວກະເຮົາກໍຫອບເອົາອັນໃດອັນສອງຖົງອັນດັ່ງທີ່ເຫັນ ແຕ່ວ່າອັນນັ້ນເປັນຖົງຫົວໄຕ ແລ້ວກະສຽມຄ້ອນຕີແດ່ເນາະ. ໂຕນັ້ນກໍຈຳເປັນຕ້ອງໄດ້ເອົາອອກ ເພາະວ່າຫົວໄຕເຮົາມັນໝົດ ແລ້ວກໍໄດ້ປ່ຽນໄປເດ້. ທຳອິດນີ້ເຮົາກໍຢາກເອົາແຕ່ຊີວິດລອດອອກໄປແລ້ວນະ ແຕ່ວ່າໂຕນັ້ນກໍຈຳເປັນໄດ້ອອກໄປແດ່. ອັນ ຈຶ່ງມີອັນດຣາມາອັນທີ່ວ່າອັນເຮົາກັບມືດອັນເປັນອັນນັ້ນ ແຕ່ເຮົາບໍ່ຕອບໂຕ້ ເພາະວ່າອາຈານເພິ່ນກໍບໍ່ໃຫ້ຕອບໂຕ້ຫຍັງ ເພາະວ່າກະແສດຣາມາມັນຈຶ່ງອັນຊິຍາວໄປເນາະ. ອັນນີ້ມາເວົ້າອັນຄວາມຈິງເລີຍອັນນີ້ນະ. ແລ້ວເຮົາຈຶ່ງມາເອົາອັນແຮ່ເນາະ ເອົາແຮ່ແລ້ວກໍມານັ່ງຖ້າກູ້ໄພຫັ້ນມາ. ຫຼາຍ ຕິດໜີ້ ຈັ່ງຕ້ອງດູດນ້ຳດູດໃນ ກໍໄດ້ປະຢູ່ໃນ ມັນເອົາອອກບໍ່ໄດ້. ຈົກເງິນບັນຊີເອງມັນນະ ເຫັນນະ. ອັນນີ້ກໍເປັນສ່ວນໜຶ່ງເນາະ ກໍຄືທີ່ອັນທ້າວມືດເວົ້າຫັ້ນແຫຼະເນາະ ລາວເວົ້າຄວາມຈິງແລ້ວ ທ້າວມືດນະ ລາວເວົ້າຖືກແລ້ວ ລາວບໍ່ໄດ້ຕົວະເນາະ. ແຕ່ທັງສີ່ຄົນນີ້ນະ ໂທໄປຂູ່ແມ່ລາວຊ່ວງນັ້ນ ເຫັນບໍ່ ວ່າທ້າວມືດນີ້ຫາເລື່ອງຫາລາວໃສ່ເຂົາ ວ່າເຂົານີ້ລັກເອົາຄຳອອກມາເນາະ. ນີ້ແຫຼະ ສິ່ງທີ່ທ້າວມືດເວົ້າກໍມັນຄືຄວາມຈິງແຫຼະ ແຕ່ພວກເຈົ້າຫັ້ນບໍ່ຢາກຮັບ ແມ່ນບໍ່? ສຸດທ້າຍຍັງໂທໄປຂູ່ລາວອີກ ຂູ່ແມ່ລາວອີກວ່າຢາກເອົາຕຳຫຼວດມາຈັບລາວນີ້ ເປັນແນວໃດ? ສຸດທ້າຍອອກມາເວົ້າອີກແລ້ວແມ່ນບໍ່? ສຸດທ້າຍໄດ້ອອກມາອີ່ຫຼີ ວັນນີ້ເຂົາວ່າແກ້ບາບແກ້ບຸນນີ້ ສິ່ງທີ່ພວກເຈົ້າເວົ້າໄປອີ່ຫຍັງກໍມັນບໍ່ມີໃຜເຊື່ອແລ້ວ ມັນເປັນແນວນີ້ແມ່ນບໍ່? ການທີ່ເຮົາເວົ້າຄວາມຈິງແຕ່ກ່ອນແລ້ວ ພວກເຈົ້າຍັງວ່າຢາກເຊື່ອງຢາກສ້ອນຢູ່ ແຕ່ບັດສຸດທ້າຍເຂົາຮູ້ຜົນແລ້ວມັນເປັນແນວໃດ? ອອກມາແກ້ຕົວໄປອີກແບບເລີຍ ໄດ້ເງິນ ໄດ້ຈົກເງິນບັນຊີຕົວເອງໃສ່ ອັນນີ້ບໍ່ມີໃຜຮູ້ນຳເລີຍເນາະ. ສິ່ງທີ່ພວກເຈົ້າຂາຍໄປໄດ້ໜ້ອຍໄດ້ຫຼາຍ ເຂົາກໍບໍ່ຮູ້ນຳອີກນະ ເພາະວ່າທັງສີ່ຄົນພວກເຈົ້າເປັນຄົນຂາຍເອງເນາະ. ອັນນີ້ກໍບໍ່ມີໃຜຮູ້ນຳ ຕາມທີ່ທ້າວມືດລາວເວົ້າຄວາມຈິງ ແຕ່ພວກເຈົ້າເພິ່ນບໍ່ຍອມຮັບແມ່ນບໍ່? ແທນທີ່ລາວຈະຍອມຮັບ ແລ້ວກໍແບ່ງສ່ວນກັນກັບລາວໄດ້ ໃຫ້ລາວໄດ້ເນາະ ໄດ້ໜ້ອຍໄດ້ຫຼາຍກໍແບ່ງກັນແມ່ນບໍ່? ແທນທີ່ຈະເອົາອອກມາໄດ້ແລ້ວກໍດີ. ອັນນີ້ແມ່ນຫຍັງ? ທັງສີ່ຄົນພວກເຈົ້າພັດເອົາ ລາວບໍ່ໄດ້ແມ່ນບໍ່? ສະນັ້ນແຫຼະ ການທີ່ລາວເວົ້າມາແລ້ວ ພວກເຈົ້າຢາກຮ້າຍລາວເນາະ ຢາກຕົບຢາກໂຕ້ລາວອີກ ມັນບໍ່ຖືກເນາະ. ກໍແມ່ນຢູ່ວ່າເຮັດບຸນເຮັດຫຍັງຫັ້ນນະເນາະ ເຮັດບຸນກໍຕ້ອງເຮັດຮ່ວມກັນ ບໍ່ແມ່ນສີ່ຄົນພວກເຈົ້າໄປເຮັດເອງ ກໍບໍ່ຖືກອັນນີ້ນະ. ຕ້ອງໄປເຮັດນຳກັນໝົດທຸກຄົນຫັ້ນ ໄດ້ເທົ່າໃດກໍໄປຊື້ຫຍັງກໍຊື້ຊະ ກໍເທື່ອໄດ້ອອກມາແລ້ວກໍໄປເຮັດຊະເນາະ. ແກ້ບາບແກ້ບຸນກໍໄປແກ້ນຳກັນຊະ ມັນຈັ່ງຊິຖືກຕ້ອງ. ອັນນີ້ພວກເຈົ້າ ບັດອອກມາແລ້ວຖືອອກມານຳ ບັດນີ້ບັດລາວເວົ້າພັດຢາກຮ້າຍລາວ ນັ້ນແຫຼະ ມັນບໍ່ຖືກບໍ່ຕ້ອງກັນ. ສິ່ງທີ່ພວກເຈົ້າເວົ້າໄປນະ ມັນບໍ່ຢາກມີຄວາມເຊື່ອແລ້ວ ເພາະວ່າຕອນນັ້ນເວົ້າແບບໜຶ່ງ ມາບັດນີ້ເວົ້າແບບໜຶ່ງ ເຫັນບໍ່? ສະນັ້ນລະ ສິ່ງທີ່ວ່າທ້າວມືດເວົ້າມາ ຫຼືວ່າທ້າວພູຜາເວົ້າມາເນາະ ຖືກແລ້ວ ລາວຖືກແລ້ວ ລາວຈະໄດ້ຍອມມາໄປຄົນດຽວ ລາວບໍ່ໄປຮ່ວມນຳສີ່ຄົນເຈົ້ານະ ເຫັນບໍ່? ລາວໄປໃສ ລາວໄປຄົນດຽວລາວຕອນນີ້ນະ. ຍ້ອນຫຍັງ? ຍ້ອນວ່າລາວກໍຮູ້ແລ້ວວ່າພວກເຈົ້າຫັ້ນເຮັດສີ່ຄົນຫັ້ນນະ ບໍ່ແບ່ງລາວຫັ້ນນະເນາະ. ລາວຈົນໄດ້ກັບລົງມາວຽງ ມາຢູ່ວັດນຳພະອາຈານຢູ່ວັດຢູ່ວຽງພີ້ ຈົນມາບວດຢູ່ພີ້ລາວ ຈົນມາຢູ່ບ້ານນີ້. ສະນັ້ນລາວຕັດສິນໃຈມາແຕ່ກ່ອນເນາະ ພວກເຈົ້າປານນີ້ຍັງບໍ່ໄປຢູ່ ຈັກປານໃດຊິໄປບວດຫັ້ນນະເນາະ. ນີ້ແຫຼະສິ່ງທີ່ລາວເວົ້າມາ ລາວຍັງໄປຂູ່ທາງແມ່ລາວຢູ່. ສຸດທ້າຍເປັນແນວໃດ? ທີ່ຈິງກໍຕ້ອງຂໍໂທດທາງແມ່ລາວເດ້ ຂໍໂທດທ້າວມືດແດ່ ອັນນີ້ຍັງບໍ່ມີຫຍັງທີ່ຈະຂໍໂທດລາວເລີຍ ເຫັນບໍ່? ສະນັ້ນລະ ພວກເຈົ້າຄວນໄປຂໍໂທດລາວອີກ ທີ່ພວກເຈົ້າເຮັດໄປຫັ້ນນະ ເພາະວ່າສິ່ງທີ່ພວກເຈົ້າອອກມາ ລາວກໍບໍ່ໄດ້ໄປຮູ້ໄປເຫັນນຳ ພວກເຈົ້າມາແບ່ງກັນເອງເນາະ ໄດ້ໜ້ອຍໄດ້ຫຼາຍສ່ຳໃດກໍບໍ່ຮູ້ ອັນນີ້ນະ. ອັນນີ້ແຫຼະ ມັນບໍ່ມີຄວາມສັດຊື່ຕໍ່ກັນ ເຮັດຫຍັງກະ ມັນຈະເກີດຫຍັງຂຶ້ນມັນກໍເກີດລະ. ພວກເຈົ້າວ່າຝັນວ່າເຂົາໃຫ້ອອກມາແນວນັ້ນແນວນີ້ ຂ້ອຍວ່າມັນເປັນນຳຄວາມຄິດພວກເຈົ້າ ຢາກໄດ້ຫຼາຍກວ່າມັນຈະເປັນເນາະ ຂໍນັ້ນຂໍນີ້ແຫຼະ ຄວາມຢາກໄດ້ຫັ້ນແຫຼະ ມັນຈັ່ງຄິດຢາກຝັນໄປນັ້ນແຫຼະເນາະ. ທີ່ຈິງເອົາອອກມາຍາກ ເອົາມາຕົວເປົ່າ ມັນບໍ່ມີບັນຫາຫຍັງດອກ. ໃນເກີດມັນເປັນອັນນີ້ຂຶ້ນແລ້ວ ພວກເຈົ້າກໍຕ້ອງຍອມຮັບຄວາມຈິງ ຕ້ອງໄປໂທດລະ ຂໍ ຢ່າໄປໂທດລາວຊະ ແມ່ນບໍ່? ສິ່ງທີ່ລາວເວົ້າມາມັນຖືກແລ້ວ ຍັງຢາກຂູ່ເອົາຕຳຫຼວດໄປຈັບລາວອີກ ນັ້ນແຫຼະ ພວກເຈົ້ານີ້ມັນມີຄວາມເຫັນແກ່ໂຕຫຼາຍກວ່າ ອັນນີ້ນະເນາະ ແມ່ນບໍ່? ຂ້ອຍວ່າຜິດຫຼືຖືກກໍບໍ່ຮູ້ອັນນີ້ເນາະ ລອງທຸກຄົນເອົາໄປຄິດລອງເບິ່ງ ສິ່ງທີ່ສີ່ຄົນເວົ້າມານີ້ມັນຈະຄັກປານໃດເນາະ.